ພີ່ນ້ອງເອີຍເນາະ ນ້ອງສາຍຟ້າວ່າມີແນວຊິເຊີໄພໃຫ້ບ່າວແກ້ວເນາະ ພີ່ນ້ອງເອີຍເນາະ ແຕ່ວ່າບໍ່ຮູ້ວ່າແມ່ນຫຍັງເພິ່ນຊິເອົາມາເຊີໄພໃຫ້ບ່າວແກ້ວ. ຂະໜົມຈັກ ຢາກເຫັນນະ. ນີ້ເດ້. ໂອ້ ເຈົ້າຊື້ໄວ້ນີ້ບໍ່? ອັນນີ້ບໍ່ ເຈົ້າຊິເຊີໄພຂ້ອຍນີ້? ແວ່ນລົດ. ແວ່ນລົດ ເອົາມາແຕ່ໃສ? ເນາະ ບ່າວໄລເອົາມາ. ບ່າວໄລເອົາມາໃຫ້. ໂອ້ໂຫຍ ໂອ້ ໃສ່ໃຫ້ເລີຍພີ່ນ້ອງເອີຍ. ປ້າ ເພິ່ນໃສ່ໃຫ້ເລີຍ. ເກັ່ງໆໆໆ. ນ້ຳໝື່ນນ້ຳເລັກນ້ອຍໆນີ້. ເອົາ ພີ່ນ້ອງເອີຍເນາະ ພໍດີບ່າວແກ້ວກະມາບ້ານນ້ອງສາຍຟ້າຄືເກົ່າ ພີ່ນ້ອງເອີຍເນາະ. ກະກ່ອນອື່ນກະຊິມາຫານ້ອງນີ້ແຫຼະ ຕັ້ງໃຈມາຫານ້ອງສາຍຟ້າ ເພາະວ່າຫຼາຍມື້ແລ້ວບໍ່ໄດ້ຂຶ້ນມາຫານ້ອງສາຍຟ້າ ເພາະວ່າບ່າວແກ້ວກະລູກບໍ່ສຳບາຍແດ່ ແລ້ວກະຝົນຕົກແດ່ ພີ່ນ້ອງເອີຍເນາະ. ກະບ່າວແກ້ວກະຫາກະຫາຍເຈັບຫາຍປວດເນາະ ພີ່ນ້ອງເອີຍ. ກະຕໍ່ໃສ່ລູກລະບາດນີ້ນະ ລູກກະສະບາຍເນາະ. ກ່ອນອື່ນກະຂ້າບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວ Channel ຄືເກົ່າ ພີ່ນ້ອງເອີຍເນາະ. ດີ ນ້ອງສາຍຟ້າກະໄດ້. ສະບາຍດີເດີລະ. ສະບາຍດີເດີ. ເອົ້າ ສະບາຍດີໄໝ? ສະບາຍດີເດີ ເກືອບມາລົ້ມ. ໂດຍ ເກືອບລົ້ມບາດນີ້. ໂອ້ ຢູ່ຄົນດຽວຕິບໍ່? ຢູ່ເຈົ້າບຸນທະວີ. ເກືອບລົ້ມຕິ? ລະວັງໄດ໋ ຍາມນີ້ແມງໝື່ນ ລົມ ຢູ່ສາມ ລົມຫົວຖືກພື້ນ ແລ້ວກະຫົວແຕກໂລດເດ້. ຢູ່ສາມຄົນ. ຢູ່ສາມຄົນບໍ່? ນີ້ ໃຜແດ່ແມ່ນຢູ່? ຕໍ່ ແລ້ວກະເຮົາ ແລ້ວກະບຸນທະວີ. ໂອ້ ສາມຄົນ ສາມໜຸ່ມ ສາມອົງ. ບ່າວຕໍ່ມາຢູ່ນຳຕິບາດນີ້ເນາະ? ອອກມານອນຫຼິ້ນ. ນອນມາຫຼິ້ນ. ອອກມານອນກາງຫອຍຕິ. ໂດຍ ແປງມາດູ ແປງໄດ້ບໍ່? ຮະ? ຂຶ້ນບໍ່ໄດ້ເລີຍ. ອັນໜຶ່ງໄປໃສ ອັນໜຶ່ງ? ໜຶ່ງເຮົາກໍຫາໄປ ເພແຫຼະ. ເດ້ ໄດ້ລະ. ສູງຢ່າງລະມານ. ເພເນາະ. ເອົານີ້ອອກຄັກເລີຍ ເອົາຂ້າງນີ້ອອກ. ເອົາຕົວໃດອອກ? ນີ້ ຢ່າໄປເອົາອອກໄດ້ເຮີ້ຍ. ກິນເຂົ້າແລ້ວບໍ່ລະ? ເຂົ້າ ຮະ? ຍັງບໍ່ຢາກ. ຍັງບໍ່ຢາກ. ເປັນຫຍັງຄືບໍ່ຢາກ? ຍັງບໍ່ຢາກກິນເລີຍ. ຍັງບໍ່ຢາກກິນເລີຍ. ຂ້ອຍຄືຢາກເຂົ້າລະ. ຢາກເລີຍເຈົ້າ. ຢາກແລ້ວເນາະ. ເລັວແທ້. ເຈົ້າຊິໃຫ້ຫຍັງຂ້ອຍກິນ? ຢາກເຂົ້າບໍ່ມີ. ຢາກເຂົ້າບໍ່ມີ. ເຈົ້າຢາກໄດ້ບໍ່? ຮະ? ເຮົາບໍ່ບອກດອກ. ເຮົາມີ ບໍ່ບອກອີ່ຫຍັງ? ແນວຊິເຊີໄພເຈົ້າ. ເຈົ້າຊິເຊີໄພຂ້ອຍຫຍັງ? ບໍ່ບອກ. ເອີຍ ແທ້ນີ້. ເວົ້າອີ່ຫຼີຫຳ. ໄດ້. ເຈົ້າຊິ ເປັນຫຍັງເຈົ້າຊິເຊີໄພຂ້ອຍເລື່ອງຫຍັງ? ບໍ່ບອກ. ບໍ່ບອກ. ຢາກເຫັນເດ້ ເປັນແນວໃດເດ້ເນາະ ເພິ່ນເຊີໄພໃຫ້. ຮະ? ເຊີໄພຫຍັງ? ເຈົ້າຊິເຊີໄພຂ້ອຍ. ຍັງບໍ່ຢາກ ຍັງບໍ່ທັນໄດ້ບອກ ບອກບໍ່ໄດ້ແຫຼະ. ບອກບໍ່ໄດ້. ເອີຍ ເຂີນເດ້ເຮີ້ຍ. ເບິ່ງຊິລໍລຸ້ນນີ້ແມ່ນຫຍັງບາດນີ້. ເບິ່ງໆ ໄປຫານ້ອງສາຍຟ້າກ່ອນ ເພິ່ນຊິເຊີໄພຫຍັງ. ບໍ່ຫຳ ເຈົ້າຊິເຊີໄພຫຍັງໃຫ້ອ້າຍ? ຍັງບໍ່ຢາກ ບອກບໍ່ໄດ້ເລີຍ. ເອົ້າ ຄືເວົ້າຈັ່ງຊັ້ນ? ສະບາຍດີເດີ ພໍ່ແມ່ພີ່ນ້ອງເດີ. ຖ້າອອກມາກ່ອນຈັ່ງຮູ້ເອງ. ຮະ? ຖ້າອອກມາກ່ອນຈັ່ງຮູ້. ເຈົ້າຊິເອົາມາໃຫ້ບໍ່? ໄດ້. ມັນແມ່ນຫຍັງແຫຼະ ບອກກ່ອນບໍ່ໄດ້ບໍ່? ບໍ່ໄດ້. ເຈົ້າຊິເອົາໄປຫຍັງ? ເອີ ພີ່ນ້ອງເອີຍເນາະ ນ້ອງສາຍຟ້າວ່າມີແນວຊິເຊີໄພໃຫ້ບ່າວແກ້ວເນາະ ພີ່ນ້ອງເອີຍເນາະ ແຕ່ວ່າບໍ່ຮູ້ວ່າແມ່ນຫຍັງເພິ່ນຊິເອົາມາເຊີໄພໃຫ້ບ່າວແກ້ວ. ຂະໜົມບໍ່ຈັກ? ບໍ່ແມ່ນ. ອີ່ຫຍັງ? ເຈົ້າຊິຊື້ລົດ ໃຫ້ອ້າຍບໍ່? ບໍ່ແມ່ນ. ອີຫຍັງເດ? ເບິ່ງໆ ອ້າຍຊິເດົານີ້. ມາພີ້. ບໍ່ຫຼິ້ນນະ ປະກ່ອນ. ເຂີນບໍ່? ມີແຕ່ແນວທີ່ສະໃພ້ອ້າຍນະ ເຂີນບໍ່? ບໍ່ເຂີນ ແຕ່ອ້າຍຕິເຂີນຕິ. ອີຫຍັງຫຳ? ບໍ່ຮູ້ ບໍ່ບອກດອກ. ເຈົ້າຊິຊື້ໃສ່ຄໍມາໃຫ້ອ້າຍບໍ່? ບໍ່ແມ່ນ. ບໍ່ແມ່ນອີກ. ອີຫຍັງບັດນີ້? ເຄີຍມາ. ເຈົ້າຊິຫາຜູ້ສາວມາໃຫ້ອ້າຍບໍ່? ບໍ່ແມ່ນ. ອ້າວ ບໍ່ອີຫຍັງລະບັດນີ້ ພີ່ນ້ອງເອີຍເນາະ. ເຈົ້າກໍໄວ້ເບິ່ງ ມັນມີແບບມີທາງຫຼັງ ແບບໂຕເຈົ້າໃສ່ໃນຂ້າງເຂົ່າ. ຮະ? ໂຕເປັນ ມັນມີທາງຫຼັງ ໃສ່ທາງເຂົ່າ. ເນາະ ບໍ່ ໂຕມັນໃສ່ຂ້າງ ໂຕມັນຈະເລັ່ງລົດນະເມຍ. ອ້າວ ຄັນເລັ່ງລົດ? ບໍ່ແມ່ນ. ເງິນ ເງິນ. ບໍ່ແມ່ນອີກ. ເຈົ້າຊິຊື້ຄັນເລັ່ງລົດມາໃຫ້ບໍ່? ບໍ່ແມ່ນອີກ. ອີຫຍັງແຫຼະ? ເອື້ອຍເບິ່ງ. ອ້າວ ຢາກເຫັນເດ້. ໂຕເຈົ້າຈັ່ງເຫັນລົດທາງຫຼັງ. ຫຶ? ໂຕເຈົ້າຈັ່ງເຫັນລົດທາງຫຼັງ ເຈົ້າເບິ່ງ ມີຫຍັງ? ກໍຕາລ້ຽວ. ບໍ່ແມ່ນນີ້. ອ້າວ ເຫັນລົດທາງຫຼັງກໍມີແຕ່ອວຍໜ້າ ລ້ຽວກໍເຫັນແຫຼະ. ບໍ່ແມ່ນ. ແນວໃດອີກ? ບໍ່ແມ່ນອີຫຍັງເດ? ເຈົ້າຊິຊື້ອີຫຍັງ ກະຕ່າລົດມາໃຫ້ບໍ່? ບໍ່ແມ່ນນີ້. ອີຫຍັງອີກ? ຍາກເນາະ ແນວຊິສະໃພ້ອ້າຍນີ້ ເປັນຫຍັງບັດນີ້? ຢາກເບິ່ງບໍ່? ເອົາ ກໍຢາກເບິ່ງລະເນາະ. ມາ ຊິເອົາໃຫ້. ເອົາໃຫ້ບໍ່? ໃສ? ມາ ເຂົ້າໃນເລີຍບໍ່ ຫຼືເຈົ້າຊິມາໃຫ້? ອີຫຍັງເດ ພີ່ນ້ອງເອີຍ ເພິ່ນຊິສະໃພ້. ບໍ່ໃຫ້ເຫັນໄດ໋. ບໍ່ໄດ້ເຫັນອີຫຍັງ? ບໍ່ໃຫ້ເຫັນໄດ໋. ບໍ່ເຫັນ. ອ້າວ ວ່ານີ້ແປກແທ້. ພຸ້ນນະ ພຸ້ນບໍ່ໃຫ້ເຫັນ. ບໍ່ໃຫ້ເຫັນໄດ໋. ໃສ ໃສ? ບໍ່ໃຫ້ເຫັນໄດ໋. ບໍ່ໃຫ້ເຫັນ. ເອີ ຢາກເຫັນນະ. ນີ້ເດ້. ໂອ້ ຈະຊື້ແຫວນນີ້ບໍ່? ອັນນີ້ບໍ່ ເຈົ້າຊິສະໃພ້ຂ້ອຍນີ້? ແຫວນລົດ. ແຫວນລົດ ເອົາມາແຕ່ໃສ? ເນາະ ບ່າວໄລເອົາມາ. ບ່າວໄລເອົາມາໃຫ້. ໂອ້ໂຫຍ ບ່າວໄລເອົາມາໃຫ້. ໂດຍ ເຈົ້າຊື້ລົດນຳເພິ່ນນະ. ເຈົ້າຊື້ລົດນຳໃຜລະ? ໂອ້ ແຫຼະ ເຈົ້າລືມເອົາແຫວນລົດ. ບໍ່ ໂອເຄ. ແຫວນລົດ. ໃຫຍ່ ອັນນີ້ພີ່ນ້ອງເອີຍ ນ້ອງສາຍຟ້າເຊີໄພຣສ໌ບ່າວແກ້ວ. ນີ້ແຫວນລົດນີ້ແຫຼະເພິ່ນວ່າ. ເອົາ ຈັບ ຈັບ ເຈົ້າເຊີໄພຣສ໌ ເອົາໃສ່ໄປ. ບໍ່ ເອົາໃສ່ເປັນເດີ ບ່າວແກ້ວເອີຍ. ໃສ່ເປັນບໍ່? ໂຕນີ້ເນາະ ມັນເຊີໄພຣສ໌ພຸ້ນນະ ສະເພາະເພິ່ນບໍ່ບອກ. ມັນບໍ່ມີກະແຈເດ້ ໃສ່ໄດ້ບໍ່? ໄດ້ ໃສ່ ເຮົາຊິຫັນໃຫ້ເບິ່ງ. ໃສ່ ໄດ້ ເບິ່ງ ຫັນເບິ່ງດູ ຖືກບໍ່? ຖືກແລ້ວ ແຫວນລົດເອງ. ໂອ້ ໃສ່ໃຫ້ເລີຍພີ່ນ້ອງເອີຍ. ປ້າ ເພິ່ນໃສ່ໃຫ້ເລີຍ. ເກັ່ງ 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 ເກັ່ງ. ເຮົາເໝືອນນ້ຳເຫຼັກນ້ອຍໆນີ້ ນີ້ ນີ້ນ້ອງຊາຍທີ່ດີພີ່ນ້ອງເອີຍ ຊື້ແຫວນລົດເຊີໄພຣສ໌ອ້າຍ ແລ້ວກະໃສ່ພ້ອມ ໃສ່ໃຫ້ພ້ອມບາດນີ້. ໂອ້ ຄືເກັ່ງແທ້ເວີຍ ເອີຍ ເອີຍ ເກັ່ງແທ້. ຫັນເຂົ້າໄດ້ບໍ່? ເຂົ້າໄດ້ບໍ່? ຜິດຂ້າງບໍ່ຈັກ ຜິດທາງ. ເບິ່ງນີ້ໄດ້ ແມ່ນບໍ່ ຜິດທາງ? ນີ້ ຫຼືຫັນເຂົ້າທາງໃດວະ? ເຂົ້າບໍ່? ເຮົາກໍບໍ່ເຄີຍຫັນແຫວນລົດຈັກເທື່ອ. ເຂົ້າລະ. ໂອ້ ມັນຄືບໍ່ໄດ້ວະ? ໃສ່ເບິ່ງ ເບິ່ງ ແປກໃດ ແຕກບໍ່? ມັນແປກເດ້. ໃສ່ ແມ່ນບໍ່? ໂຕນີ້ທາງນີ້ບໍ່? ຫັ້ນຖືກ ຖືກບໍ່? ຖືກແລ້ວເນາະ. ເອົ້າ ຄືໝູນບໍ່ໄດ້ວະ? ບໍ່ໃຫ້ໝຸນເລີຍ. ນີ້ໃສ່ຫຼັກມານີ້ກ່ອນ. ເດ້ ເຂົ້າຢູ່ ແທ້ເດ້. ເອີ ບໍ່ໄດ້. ໂອເຄ ລາວໄດ້ຕົວເຂົາໄດ້. ນີ້ແກ້ວ ນີ້ ເຫັນບໍ່? ບໍ່ ຫຼັກມື້ນີ້ໃສ່ບໍ່ໄດ້ ເຮັດຈັ່ງໃດຊະ? ເອົາແຕ່ຕົວລະເບື່ອ ລາວເຂົາໄດ້ ເອົາໄວ້ ລອງເບິ່ງ. ແມ່ງ ຕົວນີ້ເອົາເຂົ້າບໍ່ໄດ້. ເຂົ້າບໍ່ໄດ້. ເຂົ້າບໍ່ໄດ້ ບໍ່ຊອງເລີຍ. ອ້າວ ຈັ່ງໃດເຈົ້າຊື້ສາຍໄຟຂ້ອຍນີ້ຄືໃສ່ບໍ່ໄດ້ນີ້? ມັນກໍບໍ່ຮູ້ຄືກັນ. ອັນນີ້ແຕກນີ້ນະ. ຫຶ? ຂ້າງນີ້ກໍແຕກໄດ້ນີ້. ແຕກບໍ່? ແຕກໄດ້ ເຫັນບໍ່? ນີ້ ເອີ ແຕກເນາະ. ເປັນຫຍັງວະນີ້? ມັນບໍ່ມີກະແຈເດ້. ເຈົ້າມີຕິຢູ່ເຮືອນເຈົ້າ? ບໍ່ມີ. ອ້າວ ມີກໍມັນບໍ່ເຂົ້າ. ເປັນຫຍັງ? ນັອດມັນບໍ່ຖືກ. ເຈົ້າກໍໄປຊື້ນັອດໃໝ່ເດ້. ນັອດໃຫຍ່ໂພດເດ້ ເຈົ້າວ່າບໍ່? ຄາມັນບໍ່ຖືກ. ຄາມັນ ຄາຕົວໃດ? ຄາມັນໃຫຍ່ໂພດ. ຕົວໃດ? ຕົວນີ້? ເອີ ຕົວແວ່ນນີ້. ຮະ ຫົວນັອດມັນໄດ້ໃຫຍ່ໂພດ. ນັອດມັນຫອມບໍ່ລົມ. ເນາະ ນັອດ ອ້າວ ຊິປິ່ນ ຫັ້ນ ອອກຢູ່ບໍ່? ນີ້ອອກແລ້ວ. ໂອ້ ໃສ່ບໍ່ໄດ້ຄືເກົ່ານີ້ພີ່ນ້ອງເອີຍ. ເຮົາກໍບໍ່ຮູ້ເດ້ ເຮົາເຫັນບໍ່ໄດ້ເອົາມາໃຫ້ ເຮົາກໍເລີຍເອົາໃຫ້ເຈົ້າຕໍ່ເລີຍ. ບໍ່ໄດ້ໃສ່ແວ່ນມັນແຫຼະບາດ ໂອ້ ເອົາ ໂອ້ ມັນບໍ່ໃຫ້ຫັ້ນເຂົາເລີຍ. ບໍ່ໄດ້ ບໍ່ໄດ້ ບໍ່ຄຸມໄດ໋ ມັນກ່ຽວມັນຊິເສຍ ເສຍກ່ຽວມັນນະ. ເກັບມາໃຫ້ອ້າຍນະ ຄາມັນ. ຫາ ອັນນີ້ກໍເອົາເຂົ້າບໍ່ໄດ້ຕາແຫຼະ. ໃຊ່ ເອົາອອກກໍ ເອົາອອກໄດ້ ເອົາເຂົ້າບໍ່ໄດ້. ບໍ່ ເລີຍ. ໂອ້ ເອົາອອກໄດ້ ເອົາເຂົ້າບໍ່ໄດ້. ໄດ້ຢູ່. ເອົາອອກບໍ່ໄດ້. ອ້າວ ເອົາອອກບໍ່ໄດ້ ເອົາອອກໄດ້ ແຕ່ເອົາເຂົ້າບໍ່ໄດ້ ເຫັນບໍ່? ເດ້ ມັນບໍ່ຖືກເບື້ອງມັນ. ເອີ ເອົາເຂົ້າໄດ້ ບໍ່ຈັກ ຫັ້ນຜິດເບື້ອງບໍ່ຈັກ. ຜິດເບື້ອງບໍ່? ເບິ່ງ. ເອີ ເອົາເຂົ້າໄດ້ຢູ່ໃດ໋ ຄັນມີກະແຈນະ ເຂົ້າໄດ້ໃດ໋. ເນ່ຍ ບໍ່ແກ້ວ. ຫຶ? ເນ່ຍ ຂ້າງນີ້ໄດ້. ໄດ້ບໍ່? ດິ ມັນເຕັມບໍ່ຢາກແໜ້ນປານໃດ. ມັນ ເອີ ໄດ້ຢູ່ເດ້ນີ້ກະ. ເອີ ໃສ່ບໍ່ໄດ້. ຄັນໄດ້ກະແຈໄດ້ເດ້. ບໍ່? ໂດຍ. ໃສ? ຫັ້ນ ໜ້ອຍດຽວ. ເບິ່ງໃສ່ຢູ່ຮ້ານເຂົາ ເຂົາໃຫ້ເນາະ. ເອົາ ຄົນລະເບື້ອງ ເອົາ ໝຸນມັນໄດ້ໃດ໋. ເອີ ເຂົ້າບໍ່ໄດ້. ໝຸນກັບ ໝຸນກັບເດ້. ໃສ່ສົບມາ. ສົບມັນບໍ່ມີ. ເອີ ສົບມັນສີຂຽວຫາຍໄປໃສ? ໂອ້ ສີຂຽວອັນດຽວນີ້ບໍ່? ເອີ ອັນນັ້ນແຫຼະ ສີຟ້າ ລືມ ເອີ ອັນດຽວນະເຫັນ. ໄປເອົາ ມັນໃສ່ແບບນີ້ບໍ່ລາວໃສ່ ເນາະ ແທ້ໄປສົ່ງລົມ ລົມມັນຢູ່ໃດ. ເຮີ້ຍ ເກືອບຫຼຸດມື ລົມບໍ່? ລົມ. ໂອ້ ໂພດ ເດ້ ມັນບໍ່ ເປັນຄູ ເອົາ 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 ເອົາອັນນັ້ນໄດ້. ຂອບໃຈເດີທີ່ສະໄພໃຫ້ເດີ. ໂດຍ. ຂອບໃຈຫຼາຍໆ. ໂອ້ ສະໄພແວ່ນລົດໃຫ້ອີກບາດນີ້. ເຈົ້າຄືໃຈດີແທ້ຫຳນີ້ນະ. ລົດກໍແວ່ນແຕກ ອັນນະ ໜ້າກາກແຕກເບິດເລີຍ. ໜ້າກາກລົດທີ່ແຕກ. ອ້າວ ລົດຄັນສີແດງເຈົ້າເດ້? ລົດຄັນສີແດງບໍ່? ໂດຍ. ຢູ່ເຮືອນ. ເອົາ ເຮັດ ເອົາ ເຈົ້າຄືບໍ່ຂີ່ມາ? ຈົ້າເຮັດສະເລັງຕິ? ແມ່ນ ອ້າຍເຮັດລົດສະເລັງແລ້ວ. ເຈົ້າມຸງຫຼັງຄາແມ່ ເຈົ້າຝົນຕົກເຈົ້າຈັ່ງມາຫາເຮົາໄດ້. ບໍ່? ໂດຍ. ມຸງຫຼັງຄາ. ໂດຍ. ແທ້ບໍ່? ມັນຊິມຸງໄດ້ບໍ່? ໄດ້ ເຈົ້າກໍຕໍ່ເຫຼັກຂຶ້ນ ເຈົ້າກໍໄປຈອດ ແລ້ວກໍ ຕໍ່ເຫຼັກຂຶ້ນ. ໂດຍ. ເຮັດຈັ່ງໃດເດ້ ເຈົ້າແນະນຳຂ້ອຍແບບນີ້ວ່າ. ເອົ້າ ເຈົ້າຈົ່ງໄປໃສສະບາຍໄດ້ ລົດເຈົ້າມີຮົ່ມ. ບໍ່? ໂດຍ ສະເລັງມຸງຫຼັງຄາໄດ້ຄັກ. ສະຕິ ເອົາ ໄດ້ຊະ ຄົນບໍ່ຍາກ ຂ້ອຍຊິເຮັດບາດນີ້. ມຸງຫຼັງຄາ ເຈົ້າຕ້ອງໄປແນະນຳຂ້ອຍ ຢູ່ເຮືອນພຸ້ນແຫຼະ ເຈົ້າຕ້ອງໄປແນະນຳຂ້ອຍເດີ. ມັນກະຢາກຂຸ ເອົາອອກເລີຍ ໄປຊື້ໃສ່ໃໝ່. ເສຍດາຍເດ້. ນີ້ ໄປຊື້ໃສ່ໃໝ່ກົບມັນ ຕາຫຼຽວ. ນີ້ ຊື້ກົບໃໝ່ບໍ່? ເອີ ຕົວນີ້ຊິເອົາອອກ ຊິໄປຖາມຢູ່ຮ້ານມີບໍ່? ສີຫຍັງ? ສີຂາວນີ້ແຫຼະ. ສີໃສ່ຫຍັງ? ສີຂາວ ສີຟ້າ ສີຫຍັງຈະໃສ່? ອ້າວ ກໍສີຄືມາແຕ່ມັນນີ້ແຫຼະ ເຮັດຈັ່ງໃດຊະ? ໃສ່ສີແດງ ເອົາກົບຄັນນັ້ນເອົາມາໃສ່ຄັນນີ້. ມັນກໍບໍ່ຖືກແຫຼະ ຄົນລະ ລົດຄົນລະລຸ້ນເວົ້າ. ອ້າວ ລົດພໍ່ເຮົາກົບຄົນລະລຸ້ນແລ້ວຍັງໃສ່ໄດ້. ເນາະ. ເອີ ໂອ້ ກົບລາວຢາກສີຟ້າ ອັນນັ້ນພໍ່ເຈົ້າ. ເອົານີ້ ໃສ່ສີດຳໄວ້ ລາງວັນເດີ ຊິເອົາໂອອິຊິໃຫ້ ເອົາ ເດີ ໂດຍ ກິນຄົນລະແກ້ວ. ເຈົ້າເຊີໄພຂ້ອຍ ແວ່ນລົດ ຂ້ອຍກະເອົາໂອອິຊິໃຫ້ ນີ້ ຄົນລະປ໋ອງ. ເພິ່ນມາແລ້ວ. ເອົາ ຕຳຈອກ ໄຂ່ຕີ. ນີ້ ອ້າວ ພີ່ນ້ອງເອີຍ ມາເດີ ມາເດີ ກິນໂອອິຊິນຳບ່າວແກ້ວກັບນ້ອງສາຍຟ້າເດີ ພີ່ນ້ອງເດີ. ອະລ່ອຍ ແຊບຢູ່ບໍ່ຫຳ? ເລີຍ. ຂ້ອຍຊື້ຄົນລະສີ ເຈົ້ານະສີດຳ ແຕ່ມັນແຊບ ແຕ່ມັນຜາດໜ້ອຍໜຶ່ງ. ຜາດບໍ່? ຜາດຄືດຽວ ມັນເປັນນ້ຳອີ່ຫຍັງ ເຂົາປະສົມອີ່ຫຍັງນີ້ຫຳ? ບໍ່ຮູ້. ເບິ່ງມາດູ ມີຫຍັງ ນີ້ ໝາກກ້ຽງບໍ່ ຫຼືໝາກນາວ? ມີຫຼາຍຢ່າງ. ນ້ຳຜຶ້ງ ແຕ່ໝາກນາວໄປ ແລ້ວກະນ້ຳຜຶ້ງເນາະ. ອີ່ຫຍັງນີ້ ຜົນໝາກນາວ ນ້ຳຜຶ້ງ ຜົນມະນາວ ມີຫຼາຍຢ່າງ. ຍັງຫຼາຍຢ່າງ ກໍຄືເຫັນແຕ່ນ້ຳຜຶ້ງກັບໝາກນາວໄດ້ສອງອັນໜຶ່ງ. ອ້າວ ກໍຫຼາຍຢ່າງອັນນີ້ເດ້ຊະ ນີ້ ຈະເບິ່ງນີ້ ນີ້ ນີ້ ອີ່ຫຍັງເຈົ້າ? ກໍໝາກນາວ ໜ່ວຍມັນ ໜ່ວຍໝາກນາວ ໜ່ວຍໝາກນາວ. ໂຕນີ້ເດ້ຊະ? ນີ້ ບໍ່ຮູ້ ອັນນີ້ມັນເປັນກາມັນ ນະ ກາເນາະ. ໂອ້ ບໍ່ຮູ້ແຫຼະພີ່ນ້ອງ ເບິ່ງເດີ ຊິອ່ານນີ້ ນ້ຳຊາຂຽວ ນີ້ ຄືເພາະ ຍີ່ປຸ່ນ ນ້ຳຊາຂຽວຍີ່ປຸ່ນ ນ້ຳຜຶ້ງ ຜົນມະນາວ ອີ່ຫຍັງວະ ເຈັບກໍເຈັບ. ມີຫຼາຍ ກິນ ກິນມັນເບິດ ເບິດໃນຫ້ອງຄຳ ລູກ. ມັນຢາເຢັນແຫຼະຂອງເຮົາ ເຮົາໃສ່ນ້ຳກ້ອນ ມັນເລີຍເຢັນອີກ. ມັນຢາເຢັນ ໃສ່ນ້ຳກ້ອນມັນກໍເລີຍເຢັນ. ໃສ່ນ້ຳກ້ອນມັນກໍຕ້ອງເຢັນເດ້ ເນາະ. ຄືຝົນຊິຕົກນະຫຳເນາະ. ໂດຍ. ບໍ່ໄດ້ໄປການ ບໍ່ໄດ້ໄປຫາເຫັດບໍ່? ບໍ່ ມັນບໍ່ໄດ້ ຝົນຕົກລິນມັນບໍ່ອອກເດ້. ແຖວນັ້ນນ້ຳອ່າງໝົດເລີຍ ນ້ຳໜອງກໍຈົນເຕັມ. ເຕັມເລີຍບໍ່? ວານນີ້ກໍຕົກບໍ່? ຈົນລົ້ນນ້ຳໜອງນະ. ເມື່ອຄືນນີ້ກໍຕົກບໍ່? ຕົກ. ຕົກສອງ ສາມ ສີ່ຄືນລຽນແຫຼະ. ຊິເຮັດຈັ່ງໃດບັດນີ້ ຊິໄປໃສໄດ້ ມີແຕ່ຝົນຕົກເນາະ. ໂດຍ. ມັນມາຄ່ອຍໆ ຕອນທີ່ມັນເດີນ ເດີນໄປ ເດີນໄປ ແຮງໆຂຶ້ນ ແຮງຂຶ້ນ. ເດີນໄປ ມັນເດີນຂຶ້ນ ເດີນຂຶ້ນ ແຖວສະໝອງແຮງຂຶ້ນ ແອກເມັດໃຫຍ່ຂຶ້ນ. ເມັດໃຫຍ່ຂຶ້ນ. ເຮົາຍ່າງຂຶ້ນມາປິດປະຕູມື້ຄືນນີ້ ເຮົາປຽກເລີຍ ຍ່າງຂຶ້ນມາ ແລ່ນຂຶ້ນມາ ປຸກໄວໆ ຍັງປຽກເລີຍ. ເຈົ້າມາແຕ່ໃສ? ນີ້ມາແຕ່ເຮືອນຄົວ. ອໍ ເຮັດຫຍັງຢູ່ເຮືອນຄົວ? ເຮົາຊື້ເຮົານະ ນັ່ງໄປກິນໝາກມ່ວງຢູ່ພຸ້ນເມື່ອກີ້ນີ້. ແລ້ວກ້ອຍແຈ່ວປາໝ້ຽນຢູ່ພຸ້ນ ແລ້ວມີໝາກມ່ວງຢູ່ພຸ້ນ ແລ້ວຝົນຕົກກ່ອນ ບັດນີ້ກ້ອຍແຈ່ວແລ້ວ ແລ້ວກໍ ເຈົ້າກໍກ້ອຍແຈ່ວເປັນອີກ? ບໍ່ໄດ້ເປັນຄົນກ້ອຍ. ນາ ກໍດຽວວ່າເຈົ້າ ໂອ້ຍເນາະ ຄົນລະຄືລະເຈົ້າຢູ່ໃດ ກ້ອຍແຈ່ວມ້ຽນ. ກ້ອຍແຈ່ວ ກ້ອຍແຈ່ວວ່າຊິກິນໝາກມ່ວງກັນ ກິນໄປກິນມາຝົນຕົກແຮງຂຶ້ນ ເຮົາກໍແລ່ນມາກ່ອນ ເຮົາປຽກສອງເທື່ອພຸ້ນ. ໂດຍ ໂດຍ ເອົາ ໄປດັງໄຟ ຈີ່ນັ່ງ ດັງໄຟແລ້ວ ໄປເຂົ້າຫ້ອງນ້ຳກ່ອນ ແປັບໜຶ່ງ. ເອົາໄມ້ໄປກ່ອນເດີ. ເອົາ ພີ່ນ້ອງເອີຍເນາະ ພໍດີນ້ອງສາຍຟ້າເພິ່ນວ່າມີແນວສາວໄຟໃຫ້ ພີ່ນ້ອງເອີຍ ແຕ່ກະເປັນແວ່ນລົດ ພີ່ນ້ອງ ແວ່ນລົດທີ່ບ່າວໄລເອົາມາ ເອົາມາແຕ່ພຸ້ນແຫຼະ ເອົາມາແຕ່ເຊໂປນ ເພາະວ່າບ່ອນບ່າວແກ້ວຊື້ລົດພຸ້ນແຫຼະ ພີ່ນ້ອງເອີຍເນາະ ຊື້ລົດຢູ່ເຊໂປນນະ ຊື້ນຳບ່າວ ລົດນີ້ກໍຊື້ນຳບ່າວບຸນຄົງ ພີ່ນ້ອງເອີຍເນາະ ເພາະວ່າເພິ່ນໄປເອົາຢູ່ທີ່ຫວຽດນາມ ພີ່ນ້ອງ ລາວມາຂາຍ ແລ້ວກໍເພິ່ນຝາກແວ່ນມາໃຫ້ ເພາະວ່າມາຕອນນັ້ນກໍບໍ່ຄົບກັບແວ່ນ ພໍດີກະລົດກໍມີບັນຫາ ມື້ນີ້ກະມາຈອດລົດຢູ່ພີ້ ກະພໍດີດິນລົ້ມ ກໍເລີຍລົດລົ້ມ ແລ້ວກະລົດລົ້ມ ແລ້ວກະແວ່ນຕາລ້ຽວຫຼຸບໄປ ພີ່ນ້ອງເອີຍ ນີ້ກະແຕກ ແຕກ. ເອົາ ພໍ່ແມ່ພີ່ນ້ອງເອີຍເນາະ ຄລິບນີ້ກະບ່າວແກ້ວກະຂໍອຳລາກ່ອນເດີ ພີ່ນ້ອງເອີຍເນາະ ຢູ່ດີມີແຮງ ສຸຂະພາບແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ໂຊກໝານລ່ຳລວຍໝົດສູ່ຄູ່ສູ່ຄົນ ໂດຍ ບາຍບາຍ.